ຜ່ານພົ້ນໄປອີກໜຶ່ງປີສຳລັບການສະຫຼອງ Pride Month ເດືອນແຫ່ງຄວາມພາກພູມໃຈ ແລະ ຄວາມຫຼາກຫຼາຍທາງເພດ. ໃນງານ Pride Month Clothing Art Showcase 2026 ຄັ້ງນີ້ໄດ້ຮວບຮວມຜົນງານສິລະປະຈາກສິນລະປິນຫຼາກຫຼາຍທ່ານ ແລະ ເລື່ອງລາວຜ່ານຜົນງານອັນເປັນເອກະລັກ. ພ້ອມກັນນີ້ຍັງມີສິນລະປິນລາວ ແລະ ບັນດາອົງກອນ ຫຼື ໜ່ວຍງານທີ່ເຮັດວຽກດ້ານຄວາມຫຼາກຫຼາຍທາງເພດ ເຂົ້າຮ່ວມສ້າງສີສັນ ແລະ ແລກປ່ຽນປະສົບການຮ່ວມກັນ. Something the human dropped. ບັນຍາກາດພາຍໃນງານເຕັມໄປດ້ວຍຄວາມອົບອຸ່ນ, ຮອຍຍິ້ມ ແລະ ການຍອມຮັບໃນຄວາມແຕກຕ່າງ. ທຸກຄົນມີພື້ນທີ່ໃນການສະແດງຕົວຕົນ, ກ້າທີ່ຈະເປັນຕົວເອງ ແລະ ແບ່ງປັນແຮງບັນດານໃຈໃຫ້ແກ່ກັນແລະກັນ. ງານໃນຄັ້ງນີ້ບໍ່ໄດ້ເປັນພຽງແຕ່ການສະແດງຜົນງານສິລະປະເທົ່ານັ້ນ, ແຕ່ຍັງເປັນພື້ນທີ່ແຫ່ງການຮຽນຮູ້, ການເຂົ້າໃຈ ແລະ ການເຄົາລົບຄວາມຫຼາກຫຼາຍຂອງມະນຸດ. ສຸດທ້າຍນີ້, ສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ລາວຊີດາ ຂໍຂອບໃຈຜູ້ຈັດງານ ແລະ ທຸກພາກສ່ວນທີ່ໄດ້ໃຫ້ໂອກາດພວກເຮົາເຂົ້າຮ່ວມໃນງານ Pride Month Clothing Art Showcase 2026 ໃນຄັ້ງນີ້. ຂອບໃຈສຳລັບຄວາມອົບອຸ່ນ, ມິດຕະພາບ ແລະ ພື້ນທີ່ທີ່ເປີດໂອກາດໃຫ້ທຸກຄົນໄດ້ເປັນຕົວຂອງຕົວເອງຢ່າງພາກພູມໃຈ. ຂໍຂອບໃຈ.